ກັນພີ່ນ້ອງ. ອັນນີ້ເປັນສວນເຮົາຢູ່ບ້ານ ໃກ້ບ້ານເນາະ ໃກ້ເຮືອນ ທີ່ເຮົາມາເອົາໝາກໂດ ແລ້ວກໍມາອັນນັ້ນເບິ່ງສວນ. ເຮົາກໍຊິມາພາພີ່ນ້ອງເຮົາມາເບິ່ງອັນນີ້ ມີຢາຊະນິດໜຶ່ງພີ່ນ້ອງ ທີ່ວ່າມັນເປັນຢາທຳມະຊາດເນາະພີ່ນ້ອງເນາະ. ເຂົາເອີ້ນວ່າເປັນຢາ ເປັນເຄືອພີ່ນ້ອງ ເຄືອຂ້າເພ້ຍເນາະ. ວ່າມັນເປັນແນວໃດ ຈະເອົາມາໃຫ້ເບິ່ງພີ່ນ້ອງ. ມາໃຫ້ເບິ່ງລັກສະນະມັນເນາະ ດຶງອອກມາເນາະ. ລັກສະນະຍອດໃບມັນເປັນແນວນີ້ ມາເບິ່ງກັນ. ຕົວນີ້ເປັນໄມ້ທຳມະຊາດເນາະ ເປັນຕົ້ນໄມ້. ນີ້ຍອດມັນພີ່ນ້ອງ ເປັນແບບນີ້ເດີພີ່ນ້ອງເດີ. ເຮົາຊິເອົາເມືອພີ່ນ້ອງ ເອົາມາ ມີໂອກາດຈະເມືອ ເຮົາກໍມາທັບ ທັບ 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 ແລ້ວເຮົາກໍແຊ່ໃສ່ນ້ຳພີ່ນ້ອງ ໝັກໄວ້ປະມານ 4-5 ວັນພີ່ນ້ອງ. ຖ້າໃຜຟ້າວກໍສີດໄດ້ເລີຍເນາະ. ດຽວມາໃຫ້ເບິ່ງພີ່ນ້ອງ ມາປູກໄວ້ເດີພີ່ນ້ອງ ມາປູກໄວ້ຫຼາຍປີແລ້ວ ຊິໄດ້ປະມານ 10 ປີແລ້ວ ມາປູກໄວ້ ມັນກໍຍັງເກີດຂອງມັນເນາະ ເພາະວ່າມັນເປັນຂອງທຳມະຊາດ. ນີ້ເລີຍພີ່ນ້ອງ ລັກສະນະມັນເນາະ ນີ້ ກິ່ງໃບມັນ ແນວນີ້ພີ່ນ້ອງເນາະ. ເປັນຢາຂ້າເພ້ຍພີ່ນ້ອງ. ຂ້າເພ້ຍນີ້ ຖ້າວ່າຢູ່ທາງດົງເຮົານີ້ ເຮົາເອົາມາໃຊ້ຂ້າເພ້ຍພີ່ນ້ອງ. ຖ້າວ່າຢູ່ທາງເຂດທົ່ງພີ່ນ້ອງ ພໍ່ແມ່ປູ່ຍ່າເຮົາແຕ່ກີ້ແຕ່ກ່ອນນະ ເພິ່ນຈະເອົາໄປຫາປາພີ່ນ້ອງ. ເພິ່ນຈະເອົາໄປຫາປາ ເພິ່ນເອົາເຮັດທຸບເປັນມັດເປັນມັດ ເພິ່ນກໍໄປແຍ່ໃສ່ກ້ອງຫີນພີ່ນ້ອງ ແຍ່ໃສ່ກ້ອງຫີນນະ ປາມັນຈະອອກມາເນາະ. ໂຕນີ້ນີ້ພີ່ນ້ອງ ໂຕນີ້ລະພີ່ນ້ອງ ໂຕເພິ່ນເອີ້ນວ່າຢາຫຍັງລະ ພາສາຂອງເພິ່ນເອີ້ນນະ ເອີ້ນວ່າໄປແຍ່ແງບ ແຍ່ແງບ ແຍ່ແງບ ແຍ່ນ້ຳຫີນຫັ້ນແຫຼະ ແຍ່ເຫີບ ແຍ່ແງບ. ເພິ່ນເອົາໂຕນີ້ລະພີ່ນ້ອງໄປ ອັນນີ້ເຮົາມາປູກໄວ້ພີ່ນ້ອງ ໃຊ້ປະໂຫຍດຄົວ ຫຼຸດຜ່ອນການໃຊ້ຈ່າຍຄືກັນພີ່ນ້ອງ. ໃຊ້ດີໂຕນີ້ພີ່ນ້ອງ ໃຊ້ຫົດຂອງປູກທີ່ເຮົາກິນນີ້ພີ່ນ້ອງ ພືດເຮົາກິນ ໝາກພິກ ໝາກເຂືອ ທຸກຢ່າງພີ່ນ້ອງ ທີ່ມັນມີເພ້ຍມີແມງຫຍັງກັດ ໃຊ້ໄດ້ເບິດພີ່ນ້ອງ ໂຕນີ້ເນາະ. ເອົາມາແນະນຳໃຫ້ເພື່ອນໆເຮົາໄດ້ເຫັນໄດ້ເບິ່ງກັນພີ່ນ້ອງ ວ່າມີຈິງເນາະ ຂອງທຳມະຊາດກໍມີຈິງ. ຕໍ່ໄປນີ້ເຮົາຊິໃຊ້ແຕ່ເຄມີຫຼາຍ ມັນກໍບໍ່ດີແລ້ວພີ່ນ້ອງ ເຮົາກໍຕ້ອງມາຫັນປ່ຽນເນາະ ຍ້ອນຍຸກຄືນພີ່ນ້ອງເນາະ ມັນຈຶ່ງປອດໄພກັບສຸຂະພາບເຮົາເນາະພີ່ນ້ອງເນາະ. ນີ້ເຮົາຊິໃຊ້ເຄມີຫຼາຍ ມັນກໍແພ້ສຸຂະພາບພີ່ນ້ອງ ແຕ່ວ່າເຮົາມາໃຊ້ແບບນີ້ດີກວ່າເນາະ. ແຕ່ວ່າຂ້ອຍກໍໃຊ້ປະຈຳເລີຍໂຕນີ້ພີ່ນ້ອງເນາະ ເອົາມາໃຊ້ປະຈຳເລີຍ ຍາມເຮົາຕ້ອງການສີດຫຍັງກໍໄດ້ເນາະ. ອັນນີ້ຊິມາຝົ່ນໃສ່ໝາກທຸລຽນພີ່ນ້ອງ ເອົາມາສີດໃສ່ທຸລຽນ ເພາະທຸລຽນກໍເປັນເພ້ຍຫຼາຍຊ່ວງນີ້. ເທົ່ານີ້ລະພີ່ນ້ອງ ຄລິບນີ້ເອົາມາໃຫ້ເບິ່ງເນາະ. ຂອບໃຈພີ່ນ້ອງທີ່ເຂົ້າມາຕິດຕາມເບິ່ງຕາມຊົມພີ່ນ້ອງ.